ສະໜັບສະໜູນໂດຍ ໄທເກີ ຄຣິສຕໍ ນິຍົມຟິດເນັດ ສູນການຄ້າວຽງຈັນເຊັນເຕີ ແພວພາວ ຄລີນິກ ຮ້ານເພັດຜະໄທຈິວເວລີ. ສະບາຍດີ ສະບາຍດີ. ກ່ອນອື່ນຕ້ອງຂໍສະບາຍດີລີເດີທັງສາມທ່ານ ແລະກໍສະບາຍດີນ້ອງໆເບິດທຸກຄົນກັນເລີຍເນາະ. ແລະສຳລັບມື້ນີ້ຫຼາຍໆຄົນອາດຈະງົງ ເອົ້າ ມາເຮັດຫຍັງຢູ່ບ່ອນນີ້ ແມ່ນບໍ່? ບໍ່ຕ້ອງສັບສົນເນາະ ເພາະວ່າໂຈດໃນມື້ນີ້ພວກເຮົາຈະມາຖ່າຍແບບຢູ່ກາງທົ່ງນາ. ແລະກ່ອນທີ່ວ່າພວກເຮົາຈະໄປເຮັດບົດທົດສອບ, ພວກເຮົາຈະມີແຂກຮັບເຊີນມາແຈກໂຈດໃຫ້ໃນມື້ນີ້ນະ. ແລະສຳລັບແຂກຮັບເຊີນຂອງພວກເຮົານີ້ພິເສດກັນເລີຍເນາະ. ລາວເປັນທັງຜູ້ບໍລິຫານຂອງສັງກັດຕົ້ນຄຳໂມເດລິງ, ເປັນດາລາ, ເປັນນັກສະແດງ, ເປັນນາງແບບລະດັບເອເຊຍຂອງປະເທດລາວ ແລະທີ່ສຳຄັນທີ່ສຸດ ລາວເປັນນາງງາມໂລກຄົນທຳອິດຂອງປະເທດລາວ. ນັ້ນກໍຄື ເຈນນີ ຕົ້ນຄຳ ພົນຈັນເຮືອງ ມິສເວີລາວ 2017 ແລະຂໍສຽງຕົບມືດັງໆເພື່ອຕ້ອນຮັບ. ສະບາຍດີທຸກຄົນ ເຈນນີ ຕົ້ນຄຳເດີ ມິສເວີລາວປະຈຳປີ 2017 ມື້ນີ້ດີໃຈທີ່ວ່າມາເຈີທຸກຄົນ ແລ້ວກະທີມງານ EP ແລກນີ້ກໍຕັ້ງໂຈດດີ ສຸດຍອດເລີຍເນາະ ຢູ່ທົ່ງນາ ທົ່ງນາ ແລ້ວເບິ່ງຊຸດອັນລີເດີ ແລ້ວເຂົ້າຂະໜາດເລີຍ ກາງແດດ ກາງເຂົາ ກາງປ່າ ເນາະ ຖືວ່າບໍ່ທຳມະດາເນາະ. ສຳລັບ EP ແລກ ເຈນນີມາໃນໂຈດ ແລ້ວກະຈະເປັນຄົນທີ່ຈະມາແຈກໂຈດໃຫ້ກັບລີເດີທັງສາມ ແລ້ວກະນ້ອງໆທັງໝົດທີ່ຢູ່ໃນລາຍການຂອງພວກເຮົາເນາະ. ໂຈດຂອງເຮົາ ໄວລຸ້ນບ້ານນາທີ່ລ້ຳຄ່າໃນຄວາມງາມ. ວ້າວ ໄດ້ຮັບໂຈດມາວ່າໄປຖ່າຍແບບກາງທົ່ງນາໃນຄອນເຊັບຄົນລາວ ເອີຍ ອີຫຍັງ ລືມບາດນີ້ ລືມຄອນເຊັບ. ເອົ້າ ລີເດີຍັງຄິດໜັກແລ້ວ. ຫວັງວ່າໂຈດໂຕນີ້ ລີເດີທັງສາມຄົນເຮົາຈະຕີໂຈດໃຫ້ແຕກ ແລະ ຕີໂຈດຕາມຄວາມຕ້ອງການທາງທີມງານທີ່ວ່າເຮົາວາງໄວ້ ແລ້ວກະເຊື່ອເລີຍວ່າປະສົບການສາຍນາງແບບ ຕຸກເປັນນາງແບບຢູ່ແລ້ວ ຢ່າໃຫ້ເຈນນີ ແລ້ວກະຄົນທາງບ້ານທີ່ຮັບຊົມຢູ່ຜິດຫວັງ. ມີໃຫຍ່ຄວາມສາມາດຢູ່ໃນວົງການບັນເທີງ 12 ປີ 12 ປີ ເອົາມາຟາດ ຈະເຮັດໃຫ້ລີເດີທັງສອງນີ້ລົ້ມໄດ້ຈັ່ງໃດ? ຄຳກູ້ເປັນພິທີກອນ ຝີປາກເກັ່ງກ້າ ຝີປາກໄວ ສະໝອງຕ້ອງໄວ. ສາມຄົນຈະເຮັດຈັ່ງໃດໃຫ້ມັນເລີດ? ຕີໂຈດອອກມາໃຫ້ກັບນ້ອງໆ ໃຫ້ແຕກກັບໄວລຸ້ນບ້ານນາທີ່ລ້ຳຄ່າໃນຄວາມງາມ. ຂໍທຸກຄົນໂຊກດີ. ແລະຕອນນີ້ທຸກໆຄົນກໍໄດ້ຮູ້ກັນແລ້ວວ່າໂຈດຂອງພວກເຮົາໃນມື້ນີ້ເນາະ ແລະອ້າຍຂໍເຊີນນ້ອງລິນລີເນາະ ຜູ້ທີ່ວ່າໄດ້ຮັບໄຊຊະນະຈາກບົດຝຶກຫັດໃນຄັ້ງກ່ອນອອກມາທາງໜ້າເນາະ ເພາະວ່ານ້ອງເປັນຜູ້ທີ່ວ່າໄດ້ຮັບໄຊຊະນະໃນບົດທົດສອບ ບົດຝຶກຫັດໃນຄັ້ງກ່ອນເນາະ ນ້ອງມີສິດໃນການເລືອກລຳດັບໃນການຖ່າຍວ່າຈະໃຫ້ທີມໃດເປັນຄົນຖ່າຍກ່ອນ. ເລີ່ມເລີຍ. ດີໆເດີລູກເດີ ດີໆເດີ ເອົາດີໆເດີ ເອົາຄວາມເປັນກາງລູກ ເອົາຄວາມເປັນກາງ ເອົາເລີຍ ເອົາເລີຍ. ນ້ອງຂໍເລືອກທີມໄອ້ຄຳກູ້ໄວ້ກ່ອນ. ໂອເຄ ແລະທີມທີສອງ ທີມອ້າຍໝີໃຫຍ່. ເປັນທີມສຸດທ້າຍກໍຄືທີມໄອ້ຕຸກ. ໂອເຄ ຮູ້ເລີຍວ່າຫຼິ້ນເກມ ຫຼິ້ນເກມ ລິນລີຫຼິ້ນເກມນຳອ້າຍ ແລະລິນລີລະວັງເດີ ເຂົ້າດາກໂຊນ ອ້າຍຊິຕັດຂານ້ອງໃຫ້ເຕ້ຍສຳລິດເດີນ້ອງໂລດ. ແລະຕອນນີ້ເນາະ ຖືໄດ້ວ່າທີມທີໜຶ່ງທີ່ຈະຖ່າຍກ່ອນແມ່ນທີມລີເດີຄຳກູ້ ແລະທີສອງທີມລີເດີໝີໃຫຍ່ ແລະທ້າຍສຸດທ້າຍໝູ່ກໍແມ່ນທີມຂອງນ້ອງລິລລີ ກໍຄືທີມຂອງລີເດີຕຸກ. ເພາະສະນັ້ນແລ້ວ ກະຕິກາຂອງພວກເຮົາກໍຄື ທັງສາມທີມ ພວກເຮົາຈະໃຫ້ເວລາທີມລະ 15 ນາທີເທົ່ານັ້ນ ໃນການຖ່າຍແບບຄັ້ງນີ້. 15 ນາທີ. ແມ່ນແລ້ວ 15 ນາທີ ໃຫ້ລີເດີທັງສາມທ່ານໄປຈັດສັນເວລາກັນເນາະ ວ່າຈະຖ່າຍແບບໃດ ເພາະວ່າໃນການນຳໃຊ້ຖ່າຍແບບ ພວກເຮົາຈະໃຊ້ທັງພາບດ່ຽວ ແລະ ພາບກຸ່ມ. ພາບໃດທີ່ວ່າຖືກໃຈກຳມະການຫຼາຍທີ່ສຸດ ພາບນັ້ນຈະເປັນ the winner ແລະ ຊະນະໃນບົດທົດສອບນີ້. ໂອເຄ ແລະ ຕອນນີ້ຂໍເຊີນລີເດີທັງສາມທ່ານ ແລະ ນ້ອງໆ ໄປກຽມຕົວໃນການເຮັດບົດທົດສອບນີ້. ຂໍເຊີນ. ຄຸນໄວໜຸ່ມລາວກັບຄຸນຄ່າທີ່ຂອງຄວາມງາມແມ່ນບໍ່? ຄືໂຕນີ້ເນາະ ອ້າຍຢາກໃຫ້ເປັນໃນຄອນເຊັບຂອງແມ່ຍິງລາວກັບໄວໜຸ່ມລາວທີ່ວ່າມີການກ່ຽວກັນ. ມັນເປັນການຟ້ອນ ຟ້ອນເປັນແມ່ນບໍ່? ເປັນ ຟ້ອນເປັນ. ແຕ່ວ່າປະເດັນຄືເຮົາມີຍິງສາມ ຊາຍສາມເນາະ ແອງຈີ້ເຮົາບໍ່ສາມາດທີ່ຈະໃຫ້ໄປເປັນແມ່ຍິງໄດ້ ເພາະວ່າຕາມຄອນເຊັບ. ເວົ້າງ່າຍໆກໍຄື ໂຈດຄືເຂົາຕ້ອງການໃຫ້ເອົາວັດທະນະທຳຂອງລາວກັບປັດຈຸບັນຄວາມທັນສະໄໝ ແຕ່ກໍຍັງບໍ່ຖິ້ມຄວາມເປັນລາວ ມາລວມໂຕກັນ ພຣີເຊັນອອກມາແນວໃດ ຖ່າຍຮູບອອກມາແນວໃດ ໃຫ້ມັນມີຄວາມເປັນເອກະລັກ ແລະ ມີຄຸນຄ່າ. ຢ່າລືມວ່າຮູບດ່ຽວກໍສຳຄັນ ຮູບດ່ຽວກໍສຳຄັນ. ດຽວອ້າຍຈະຈັດໂລເຄຊັນໃຫ້ແຕ່ລະຄົນທີ່ຈະຢູ່ບ່ອນໃດ ແລະ ໜ້າສົນໃຈ. ຢ່າລືມວ່າທີມເຮົາເປັນທີມບ້ານນາ ທີມແບບວ່າບໍ່ຕ້ອງອີ່ຫຍັງທີ່ມັນທັນສະໄໝ. ຣີແອັກຊັນ ຫຼືວ່າອັນສີໜ້າ ມູດຂອງເຮົາມັນຕ້ອງແບບໄປໃນແນວພອດເທຣດ ກໍຄືເປັນແບບໃຫ້ເບິ່ງແລ້ວແບບ ເອະ ຄືຊື່ໆ ແຕ່ແບບມັນມີອີ່ຫຍັງທາງໃນຫັ້ນນະ. ພະຍາຍາມເຮັດແນວໃດກໍໄດ້ໃຫ້ມັນເບິ່ງແພງ ມີຄຸນຄ່າໃນຄວາມເປັນລາວ ແຕ່ກໍຍັງບໍ່ຖິ້ມ ຄວາມທັນສະໄໝ. ແມ່ນແລ້ວ ຄືບໍ່ໄດ້ລ້າຫຼັງຈົນເກີນໄປ. ສຳລັບລີດ ແລ້ວກໍແອນນີ້ ອ້າຍຢາກໃຫ້ໄປສວນຜັກ ຜັກບົ້ງ. ເຮົາສາມາດຈະເປັນຊາວສວນ ແບບເກັບຜັກເກັບອີ່ຫຍັງປະມານນີ້ ຟີລລິ້ງໃຫ້ແບບມີຄວາມສຸກກັບທົ່ງໄຮ່ທົ່ງນາ. ທີມໝີໃຫຍ່ສູ້ ເດີ ພະຍາຍາມຄວບຄຸມອາລົມ ອີ່ຫຍັງກະຢ່າ ມີຫຍັງຊິເກີດຂຶ້ນ ຊິເຊີໄພຣສ໌ຫຍັງກະຢ່າ ທຸກຄົນຕ້ອງຄວບຄຸມສະຕິ ແລະ ພະຍາຍາມແບບຢ່າສະຕິຫຼຸດ ແຄ່ຄິດນິ່ງໆໄວ້. ສູ້ໆ ໂອ້ ທຳອິດທີ່ຄິດໄວ້ເນາະ ເພາະວ່າລາຍການນີ້ນີ້ ມັນເປີດໂຕ ມັນກໍຕ້ອງເປັນກ່ຽວກັບການເດີນແບບຫຼືບໍ່? ບໍ່ເລີຍ ຖ່າຍຮູບ ແລະ ຖ່າຍຮູບທີ່ສຳຄັນເນາະ. ໂອ້ຍ ແດດ 12 ໂມງ ພີ່ນ້ອງປ້ອງໄປ ແລະ ປາຍປ້ອງ ໃຫ້ຄິດເອົາວ່າມັນຮ້ອນສ່ຳໃດ. ເອ ຊິພາເດັກນ້ອຍມາເດີນແບບແບບນຳຄັນນາບໍ່ ຫຼືວ່າຊິພາເດັກນ້ອຍມາກ່ຽວເຂົ້າ ຫຼືວ່າຊິມາລົກກ້າບໍ່ ແນວໃດ? ງົງອີ່ຫຼີ. ຮ້ອນຈ້າ ແດດ ແລະ ທົ່ງນາ ເຂົ້າໃຈຕິ ຟີລທົ່ງນາ ບໍ່ໄດ້ມີຕົ້ນໝອກຕົ້ນໄມ້ໃຫ້ຮົ່ມໃຫ້ອີ່ຫຍັງເລີຍ ຮົ່ມລື່ນບໍ່ມີ. ມາເຮັດຫຍັງທົ່ງນາ ແຕ່ງໜ້າແບບງາມ ເບິ່ງດູນີ້ ຈັດເຕັມແບບຫວານໆ ມາທົ່ງນາ.